ມາອອກກ່ອນມາ ມາອອກກ່ອນມາ. ເຮັດແນວໃດນີ້ ບໍ່ໃຫ້ປິດຊ້ຳບາດນີ້ ບໍ່. ອົດບໍ່ໄດ້ພີ່ນ້ອງ ເອົາຂະໜົມມາໃຫ້ຄືເກົ່າ ເຮັດແນວໃດ? ເອົາລົດໄປ ລົດມາຂີ່ເດີ. ຂີ່ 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 ຂຶ້ນ ຂຶ້ນ ຂຶ້ນນະ. ແນວໃດບາດນີ້ ອອກມາລາດຕະເວນໄດ໋. ຜູ້ ແມ່ນບໍ່ ລົດລຸງນີ້ຊິວ່າເນາະ ເບິ່ງ ຄາສອງໝ່ອງພີ່ນ້ອງເອີຍ. ມື້ເຊົ້ານີ້ຕື່ນມາ ຄາຢູ່ໝ່ອງເຮືອນຍັງບໍ່ພໍ ມາແຕ່ບ້ານນ້ອງປັອບ ຄາອີກ ເຂົາເຈົ້າຍູ້ຊ່ອຍອຶກທຶກ ເບິ່ງພີ່ນ້ອງເອີຍ ແບນ ເກີນໄປ. ໂອ້ ເນາະ ໃສນີ້ໃສ ເອີຍ ບໍ່ວາຍ ມັນເປື້ອນ ມັນເປື້ອນ ມັນເປື້ອນນີ້ ນີ້ ນີ້ ຂີ້ຕົມນີ້. ອອກມາລາດຕະເວນແລ້ວນີ້ ຝົນຢຸດຕົກນະເນາະ. ເອົາ ເປີດຫູເປີດຕາ ເປັນແນວໃດເນາະ? ໄປ ໄປເມືອ ໄປ ໄປເມືອເຮືອນເຈົ້າພຸ້ນໄປ ຂີ້ຕົມໄດ໋ຫະ. ໂອ້ຍ ເບິ່ງ ເອົາຂະໜົມລໍ້ເດັກນ້ອຍກ່ອນນາ. ໃສ ຢູ່ໃສ? ເອົ້າ ໄປໃສ? ຂຶ້ນ ຂຶ້ນ ໄປ ຂຶ້ນ ໄປ ຂຶ້ນ ຂຶ້ນໄດ້ໄໝ? ເອົາປິດຊະເນາະ. ເອົາ ທາງນ້ອງຮັງເນາະ ໃສອາເຈືອງຢູ່ ຢູ່ບໍ່? ຢູ່ເຮືອນບໍ່? ໄປ ເອົາໜຸ່ມນີ້ ເອົາຈ້າງໜຸ່ມນີ້ເມືອເຮືອນ ເອົາ ໂອ້ ບໍ່ເອົາ. ມື້ກ່ອນນີ້ເພິ່ນນັ້ນນັ່ງໄປສີດຢາເດ້ ຢາກໄປລົດແລ້ວບາດນີ້. ຢາກເມືອ ບໍ່ຢາກເມືອ. ເອົາໜຸ່ມນີ້ ເອົາ ເລັວ ໄປ ມັນຂຶ້ນບໍ່ໄດ້ ໄປ ມັນຕິດຂີ້ຕົມນີ້ ນີ້ ນີ້ຂີ້ຕົມນີ້ ຂີ້ຕົມ ກິ່ນຫອມຊ້ຳ. ມາ ມາ ລຸງປິດປະຕູກ່ອນ ມາ ພີ່ອອກມາພີ້ກ່ອນ. ອ້າວ ບາດນີ້ເຮັດແນວໃດອັນນີ້? ແມງວັນກໍມາເຂົ້າກ້ອງ ຕົກໃຈເຈົ້າຂອງເອງ ເຫັນຮູບ. ໂອ້ຍ ເນາະ ຫ້ວຍ ແມງວັນອັນນີ້ກໍໄດ້ ໄປ ມາເມືອໄປ ມາລຸງປິດກ່ອນມາ ມາອອກກ່ອນມາ ມາອອກກ່ອນມາ. ເຮັດແນວໃດນີ້ ບໍ່ໃຫ້ປິດຊ້ຳບາດນີ້ ບໍ່ ໄອ້ ໂອ້ ເອົາ ແມ່ຊິເມືອປະແລ້ວຫະ ຫັ້ນ ພຸ້ນແມ່ເມືອປະແລ້ວ ເລັວ ແມ່ເມືອປະແລ້ວ. ເອົາໜຸ່ມນີ້ ເອົາ ເອົາ ໄປແລ້ວພີ່ນ້ອງ ປິດປະຕູກ່ອນບາດນີ້. ແນ່ ເອົາ ຫັ້ນແຫຼະພີ່ນ້ອງເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກຳລັງຈະເຂົ້າໄປເບິ່ງໜ້າວຽກງານ ຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ແຕ່ວ່າກະພໍ່ຫຼັກນ້ອຍອອກມາ ອອກມາຫຼິ້ນ ຄັນຊິເວົ້າກໍອອກມາເປີດຫູເປີດຕາ ເພາະວ່າຟ້າຝົນກໍຕົກເນາະ. ມື້ນີ້ທາງນ້ອງຮັງພາອອກມາຫຼິ້ນ ກໍເລີຍນີ້ແຫຼະພີ່ນ້ອງ ມາຈອດ ອັນນ່າ ລົດຄາພີ່ນ້ອງ ຢູ່ເຮືອນ ອັນນ່າ ຈອດໝ່ອງຂ້າງໆ ໝ່ອງເດີ່ນ ໝ່ອງຂ້າງເຮືອນອ້າຍເພິ່ນຢູ່ຫັ້ນ ຢູ່ບ້ານນ້ອງປັອບ ນຳຊ່າງໄປພູດຄຸຍນຳກັນ ແລ້ວກໍອອກມາແລ້ວລົດຄາ ໂອ້ຍ ອຶກກະທຶກຂະນອງພີ່ນ້ອງເອີຍ. ໄປ ໄປເມືອໄປ. ເອົາ ຜູ້ແມ່ເຈົ້າເມືອໄດ້ເດ້ ໄປ ເອົາເມືອເບິ່ງໜ້າເຮືອນກ່ອນໄປ ເອົານົມນີ້ເອົາ ບໍ່ກິນຊ້ຳຂະໜົມບາດນີ້ກໍໄດ້ ເອີຍ ໄປ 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 ເມືອ ເມືອ ເລັວ ໄປໄດ້ ເມືອເຮືອນ ແມ່ ບໍ່ເມືອເດ້ນີ້ ມາ ມາ ລຸງອຸ້ມມາ ມາເລັວ ມາເລັວ ໄປແລ້ວແຕ່ເລີຍຊະເດີ ບາດນີ້ ມາເອົາເດີພໍ່ແມ່ເດີ. ມາ ໄປ ໄປແລ້ວ ໄປແລ້ວ ເດີ ມາ ເອີຍ ເດັກນ້ອຍຕິດຫຼິ້ນພີ່ນ້ອງເອີຍ ມາ ນີ້ໃຫ້ເອື້ອຍນີ້ມາເອົາ ມາລະ ມາເອົາພະລັກແມ່ເດີ. ເອົາເມືອເຮືອນ ໄປ ມາອຸ້ມເອົາ ເດີ ໃຫ້ເອື້ອຍອຸ້ມເມືອເຮືອນເດີ ໄປ ໄປອຸ້ມລາວ ມາສົ່ງລາວຢູ່ເຮືອນໄປ ໂອເຄ ໄປ ເນາະ ໄປ ພໍ່ແມ່ບໍ່ຢູ່ກໍຢູ່ນຳເນາະ ໄປ ໂອ້ຍ ກິນຫຼິ້ນແທ້ ສົ່ງກະຕະຫຼວະຢູ່. ເປັນຈັ່ງໃດເນາະ ມື້ນີ້ຊ່າງເຮົາຊິໄດ້ມາດຳເນີນການຕໍ່ບໍ່ເນາະນີ້? ຄັນມາມື້ນີ້ກໍແມ່ນແລ້ວໄດ໋ພີ່ນ້ອງເອີຍເນາະ ເພາະວ່າຟ້າຝົນນີ້ກໍບໍ່ໄດ້ຕົກຕັ້ງແຕ່ມື້ຄືນນີ້ພີ່ນ້ອງເອີຍ ຄືຢູ່. ໂອ້ ໂອເຄ ເອົາ ເອົາລະ ເອົາລົງລະ ໃຫ້ລາວລົງຫັ້ນແຫຼະບາດນີ້ ໄປ ຮອດເຮືອນແລ້ວ ເອົາບໍ່ຂະໜົມນີ້ ເອົາບໍ່ ເອົາ ເອົາໃຫ້ເອື້ອຍຊະ ເອົາໂລດ ໄປເມືອໂລດເຈົ້າບາດນີ້ເດີ. ໄປເມືອກ່ອນກໍໄດ້ ຍັງບໍ່ທັນມາເນາະ ຊ່າງເຮົານີ້ ຊ່າງບໍ່ທັນມາ ຈະວ່າຍຸຕິຊ້ຳມື້ນີ້ພີ່ນ້ອງເອີຍເນາະ ເບິ່ງແລ້ວນີ້ ໂອ້ຍເນາະ ກິນໂລດລະ ເອົາ ເຈົ້າເອົາໂລດ. ລາວບໍ່ກິນລະ ຫັ້ນ ເອົາ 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 ຊິລົ້ມເລີຍ ເອົາຊະ ເອົາ ເຫຼືອຢູ່ສອງອັນ ໄປ ບາດນີ້ ໄປເມືອກ່ອນກໍໄດ້ເຈົ້າ ບາດນີ້ເມືອພຸ້ນເລີຍ ລາວຢູ່ນີ້ແຫຼະ ກິນບໍ່ ມາ ມາລຸງແກ່ໃຫ້ມາ ພີ້ ພີ້ ມາພີ້. ມາ ມານີ້ ນີ້ ນີ້ ນະ ມາເດີ ຈັກໂມງແລ້ວນີ້ ມາລຸງແກ່ໃຫ້ມາ ນົມນີ້ມາ ນີ້ມານັ່ງນີ້ ນັ່ງນີ້ກ່ອນ ອັນນີ້ ນັ່ງ ນີ້ ຕີນໄປຖືກຫຍັງຄືດຳແທ້ນີ້ ບໍ່ ເອົາ ອົດບໍ່ໄດ້ພີ່ນ້ອງ ເອົາຂະໜົມມາໃຫ້ຄືເກົ່າ ເຮັດແນວໃດ? ເຈົ້າຍ່ຽວບໍ່ນີ້? ຍ່ຽວໃສ່ສົ້ງບໍ່ນີ້? ບໍ່ ໂອ້ໂກຍ ກິນຫຶ່ງເລີຍ ໄວ ແບບນີ້ກິນຫອມເລີຍ ແບບນີ້ປານ້ຳອົບ. ຍັງລະພີ່ນ້ອງເອີຍ ກະເບິ່ງແລ້ວນີ້ ເຮືອນຊານລາວຊ່ອງມື້ນີ້ນີ້ ຊ່ວງຊິສ້າງນີ້ ຊ່ວງຊິຍຸຕິເບິ່ງນີ້ພີ່ນ້ອງເນາະ. ບໍ່ເຊັງກໍລືມໄປ ເມື່ອວານນີ້ລາວເວົ້າວ່າ ອັນນີ້ພີ່ນ້ອງເອີຍ ມັນເປັນປະເພນີເຂົາເຈົ້າ ອັນນ່າ ກິນເຂົ້າ ກິນເຂົ້າສາກບໍ່ ກໍກິນເຂົ້າອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງ ກິນເຂົ້າແຊະອີ່ຫຍັງສັກຢ່າງນີ້ແຫຼະເນາະ. ເອົາ ຈັ່ງ ວ່າກັນ ຖ້າມາບໍ່ໄດ້ກໍແມ່ນວ່າຕິດຕາມ ແລ້ວກໍລຸ້ນເບິ່ງຊ່ວງບ່າຍຊ່ວງຫຍັງພຸ້ນແຫຼະພີ່ນ້ອງ. ມື້ນີ້ບໍ່ເຊີງກໍຊິໄດ້ເບິ່ງກ່ອນ ຊິໄດ້ສັ່ງແຮ່ຊາຍ ຄັນວ່ານັ້ນກໍຊິໄປລົງເຮືອນທາງແມ່ນ້ອງເອິງ ເພາະວ່າມື້ນີ້ທາງຊ່າງເພິ່ນໄປຢູ່ບ້ານໜອງລັງແລ້ວ ໄປຈັບນັອດໃສ່ຂໍ້ສອງໃຫ້ມັນແລ້ວກ່ອນ ລະວ່າຊ່າງເພິ່ນໂທມາຫາບໍ່ຊຽງມື້ເຊົ້ານີ້. ຊ່າງເພິ່ນກໍວ່າໄດ້ ຄັນວ່ານັ້ນນະ ມື້ນີ້ບໍ່ຊຽງຊິສັ່ງແຮ່ຊາຍແຫຼະ ມື້ອື່ນເນາະພີ່ນ້ອງເນາະ ກໍຕິດຕາມເບິ່ງນຳກັນ. ປ້າ ໂອ້ ແທະນີ້ເນາະ. ງ່ວຍໆເລີຍ ວ່າກິນກັບນ້ຳອົບນ້ຳຫອມ. ເສື້ອກໍຄໍຍານແທ້ນີ້ເຮີ ເບິ່ງຫາ. ແຂ້ວເຕັມປາກຢູ່ ສ່ຳຊິກັດ. ປາໂຕເນາະ ອາບແລ້ວບໍ່ນ້ຳນີ້? ຍັງບໍ່ທັນອາບນ້ຳບໍ່? ແຊບບໍ່? ແຊບຢູ່ບໍ່? ຮະ? ແຊບຢູ່ບໍ່? ດຽວຫາອາບນ້ຳອາບໃນເນາະ ກິນນ້ຳຫອມຫຶງເລີຍ. ໂອ້ຍ ໄຫວບໍ່ໄຫວແບບນີ້ ບໍ່ໄຫວ ໄດ້ກິນນ້ຳຫອມນີ້. ກິນເບິ່ງໂພດ. ມື້ນີ້ຊ່າງອາດຈະຢຸດມື້ນີ້ເນາະ ເພາະວ່າລືມໄປ ເພິ່ນບອກມື້ວານນີ້ ຍຸຕິກ່ອນ. ມີແຕ່ອັນນີ້ແຫຼະ ສັງກະສີກໍລະວັງເດີ ຢ້ານພະລັກຜ່ານມາແຖວນີ້ເນາະ. ບໍ່ໃຫ້ລາວມາຫຼິ້ນແຖວນີ້ ໄປເທິງພຸ້ນແຫຼະ. ໃສ່ເຂົ້າໃສ່ຫຍັງກັນນັ້ນແຫຼະພີ່ນ້ອງ. ປ້າ ກົກໝາກພິກຕາຍເລີຍບໍ່ນະ? ໂອ້ຍ ມັນບວມນ້ຳເນາະ. ຝົນຕົກແທ້ຕົກວ່າ ມັນບວມຕາຍແລ້ວ ແມ່ນຫຍັງກໍໄດ້ ຜູ້ທາງນີ້ກໍໄດ້ ນ້ຳບົກເບິດແລ້ວ. ປົກກະຕິແລ້ວພີ່ນ້ອງເອີຍ. ນອນບໍ່ທາງນີ້ກໍໄດ້? ອໍ ຊິເອົານອນຊະບໍ່? ໄປຫຼິ້ນຊະບໍ່ ເຈືອງ? ເຈົ້າວ່ານັ່ງຢູ່ຮ້ານສ້ອມລົດກິນນີ້ບໍ່ຈັກບໍ່? ໂດຍ. ເອີ ວ່າຄຸ້ນໆຢູ່ວ່າ ແມ່ນລະເນາະ. ເອົ້າ ກອຍລູກນອນ. ເອົາ ດຽວພຸ້ນລະ ແລ້ວວຽກໃນງານ ດຽວຈັ່ງພາກັນປັດກວາດທຳຄວາມສະອາດເອົາ. ໂດຍ. ນີ້ມັນກໍຢາກຮົກເຮືອນແດ່ຈັກໜ້ອຍ ມັນຊ່ວງກຳລັງເຮັດວຽກເຮັດງານ ອັນນີ້ແຫຼະພີ່ນ້ອງ. ຂຶ້ນຫຼັງຄາແລ້ວນີ້ກໍຍ່າງນີ້ຮົ່ມເລີຍບາດນີ້ ສະບາຍ ປັດກວາດ. ເພາະວ່າຄອນມັນນີ້ກະດຶງອອກມາໃຫຍ່ເດ້ພີ່ນ້ອງເອີຍ ປະມານແມັດປາຍ ເພິ່ນຈັກແມັດ 20 ເພິ່ນຈັກສ່ຳກັບໜ້າບັນໄດຫັ້ນແຫຼະ ຄັນຊິເວົ້າກະສ່ຳກັບເທົ່ານັ້ນແຫຼະພີ່ນ້ອງ. ວ່າຄັນເຮັດສັ້ນຢ້ານມັນລົມກັນສາດ ບໍ່ຊຽງກໍເລີຍເອົາຍິງເອົາຕໍ່ບັນໄດເພິ່ນເປັນແບບເລີຍ. ກິນແທ້ກິນວ່າແທ້ນີ້ ບໍ່ເບິດຢູ່ ເອີ ບໍ່ ແຊບບໍ່? ເຫັນລົດແລ້ວຢາກຂຶ້ນໄດ້ກິນນີ້ເນາະ ໄດ້ຂຶ້ນລົດໄດ້ກິນນີ້. ປ້າ ເບິດເລີຍຂະໜົມຖົງໜຶ່ງ. ເຮັດແນວໃດບາດນີ້ ເບິດແລ້ວ. ໄປໃສບາດນີ້ ເອົ້າ ຫັ້ນ. ໄປປ່ຽນສົ້ງ ໄປປ່ຽນສົ້ງ ປ່ຽນສົ້ງກາງເກງເດີແມ່. ຢອກແມງກະເບື້ອລະບາດນີ້. ໄປເອົາລົດໄປ. ໃຊ້ລົດ ລົດຢູ່ໃສລົດນະ? ເອົາລົດໄປ ລົດມາຂີ່ເດີ. ຂີ່ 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 ຂຶ້ນ ຂຶ້ນ ຂຶ້ນນັ່ງ. ບິດຊ້າຍມາແລ້ວບາດນີ້ ເຮັດ ໄປທາງໃດເດ້ບາດນີ້? ພໍແຮງແມ່ຊິນຳບາດນີ້ ຍູ້ນະ ຄັນຊິເວົ້າກະ. ໄປແລ້ວ ໄປແລ້ວ ຕຽມໂຕເລີຍ ປິດປະຕູໄວ້ເລີຍແບບນີ້ ຢາກໄປເດ້ຫະ ເຮັດ ງານ ງານ ໂອ້ຍ ລົ້ມແລ້ວ ເຈັບແລ້ວ ເຈັບແລ້ວ. ເອົາໃຫ້ເພິ່ນຍູ້ຫຼິ້ນຈັກໜ້ອຍນີ້ກ່ອນ ເອົາ ຍູ້ລົງຂີ້ຕົມເດີ ຍູ້ລົງຂີ້ຕົມ. ດີແຕ່ວ່າຄົນນ້ອຍຫັ້ນຍັງຄານບໍ່ໄດ້ເນາະ ຫຼືວ່າຍັງລຸກບໍ່ໄດ້ພີ່ນ້ອງ. ຄັນຄືຜູ້ນັ້ນເລີ່ມຄານເລີ່ມຫຍັງໃນນີ້ ໂອ້ຍ ບໍ່ແຮງ ຊິແລ່ນໜ້າແລ່ນຫຼັງແຫຼະ ຢູ່ຄົນດຽວຊ້ຳ. ໄປໃສແມ່ນເບິ່ງນ້ອງນັ້ນນະ. ມາ ກະມາ ກະມາ. ຕິດເກີບແລ້ວຫະ. ແລ້ວຊິຍູ້ໄປພຸ້ນບໍ່ນະ? ໂອ້ຍ ຜູ້ໃດຊິໄປອັນນີ້. ເດັດຈັບໝຸນໂລດແຫຼະ. ໂອ້ ຈັບໝຸນ ຍິ້ມອີກ ໂອ້ຍ. ເອົາ ເອົາ ເບິ່ງແດ່ ນ້ອງນະນອນຢູ່ອູ່ນະ ບໍ່ມີຄົນເບິ່ງ ຍາມຫາບາດນີ້ເຮັດ. ນີ້ ນີ້ ຍູ້ລົງຕົມນີ້. ເອົາໂລດນາ ນີ້ຕົກໂລດຂີ້ຕົມນີ້. ບໍ່ໃຫ້ໃຜຫຍຸ້ງນຳນານີ້ເນາະ. ໂອ້ຍ ເອົາ ປິດປະຕູແບບນີ້. ຕ້ອງປິດປະຕູໄວ້ເນາະ. ຄັນບໍ່ປິດປະຕູນີ້ ລອຍອອກມາແລ້ວກໍພໍດີແລ້ວ ພໍ່ແມ່ບໍ່ຢູ່ ບາງເທື່ອບໍ່ເຫັນນີ້. ໄປ ບໍ່ໄຫວແລ້ວ ໄປ ເມືອ ເມືອ. ເອົາ ຈຳເປັນຕ້ອງອັນນີ້ແຫຼະພີ່ນ້ອງເອີຍ ເພາະວ່າລາວຍາກເນາະ ລູກສອງຄົນ ຜູ້ນ້ອຍກໍຢູ່ອູ່ຫັ້ນ ຜູ້ນີ້ກໍລຳລືເນາະ. ທາງອາເຈີງກໍບໍ່ຄ່ອຍຢູ່ແດ່ພີ່ນ້ອງເອີຍເນາະ ຕອນເຊົ້າ. ລັອກໄວ້ ລັອກໄວ້. ຫຼິ້ນຢູ່ໃນເຮືອນຫັ້ນແລ້ວ. ເນາະ ເອົາ ເອົາແຫຼະ ມີແຕ່ວ່າລະວັງອັນເລື່ອງສັງກະສີຫັ້ນແຫຼະເດີ ບໍ່ໃຫ້ລາວໄປຫຼິ້ນແຖວນັ້ນ. ໄປພີ່ນ້ອງ ຢາກໄປຫຼິ້ນເນາະ. ເອົາ ຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງ ດຽວຊ່ວງອັນນັ້ນຈັ່ງມາຕິດຕາມເບິ່ງນຳກັນ ຖ້າວ່າທາງຊ່າງມາ ເພິ່ນບອກເມື່ອວານນີ້ວ່າຊ່ວງບ່າຍ ຫຼືວ່າຈັ່ງໃດແຫຼະ ຖ້າວ່າມີການເມົາຊຶມ ແລ້ວກໍແມ່ນວ່າໜ້າຈະເປັນມື້ອື່ນພຸ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກະ ມັນເປັນງານປະເພນີ ເຂົາເຈົ້າກິນເຂົ້າແບບວ່າເຂົ້າແຊະ ຫຼືວ່າປີໜຶ່ງມີເທື່ອໜຶ່ງນະພີ່ນ້ອງເອີຍ ມີພີ່ນ້ອງແຕ່ລະບ້ານແຕ່ລະອັນນີ້ມາຮ່ວມສະແດງກິນນຳກັນນະພີ່ນ້ອງເນາະ. ເອົາ ອັນນີ້ກໍຈັ່ງວ່າກັນເນາະພີ່ນ້ອງເນາະ. ໄປເນາະ ຜູ້ໃຫ້ໄດ໋ ບໍ່ໄດ້ຍອມແທ້ໆ. ເອົາ ບາຍບາຍເດີພີ່ນ້ອງເດີເນາະ ດຽວຈັ່ງມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ໃຫ້ແລ້ວທາງພະລັກພຸ້ນພີ່ນ້ອງເນາະ. ເອົາ ແດດກໍຄືອອກມາແດ່ຈັກໜ້ອຍເນາະ.